ເກັບໄວ້ເດີບິນ. ບໍ່ເປັນເກັບ. ອ້າວ ເວລາເຮົາໄປຈ່າຍເງິນຈ່າຍຄຳກໍຂໍນຳເພິ່ນນັ້ນເດ້ນ້ອງ ຂໍບິນຈ່າຍເງິນແດ່ເດີ ວ່າແນວນີ້. ອັນທາງນ້ອງພອນຄຳກໍເຈົ້າຈ່າຍໄປມື້ຄືນນີ້ກໍບໍ່ຮູ້ຈັກວ່າຈົດຫຼືບໍ່ຈົດ. ເປັນຈົດ. ບໍ່ ຂໍນຳເພິ່ນນັ້ນແຫຼະວ່າມັນ ຂໍບິນຈ່າຍເງິນແດ່ວ່າແນວນີ້ ເພິ່ນກໍຊິເອົາໃຫ້ຢູ່ດອກ. ໄວ້ ຖ້າບໍ່ຈົດ. ເບິດໄປເທົ່າໃດແລ້ວ ໄດ້ຮູ້ຢູ່ບໍ່? ບໍ່ຮູ້ເລີຍ ໝົດ 3 ລ້ານ. ຮະ? ເບິດ ເທົ່າໃດລະ? ໝົດ 3 ລ້ານ. ໂດຍ ສະບາຍດີ. ໝົດ 3 ລ້ານ. ເບິດໄປ 3 ລ້ານປາຍແຫຼະ. ໂຕ ພໍດີທາງອ້າຍຊິຝາກເງິນເຂົ້າໄປໃຫ້ ຖາມເພິ່ນເບິ່ງດູຫາ. ຖາມໃຜກໍໄດ້ຢູ່ໃນຫັ້ນ ຖ້າວ່າເພິ່ນມີເງິນສົດກໍໃຫ້ເພິ່ນເອົາໃຫ້ໂລດ ດຽວສົ່ງ QR ຂອງເພິ່ນມາໃຫ້ອ້າຍ ແລ້ວອ້າຍຊິໂອນເງິນເຂົ້າໄປໃຫ້. ເລກບັນຊີນັ້ນ QR ນັ້ນ ສົ່ງມາໃຫ້ອ້າຍ ດຽວອ້າຍຊິໂອນເງິນເຂົ້າໄປໃຫ້. ມີຢູ່ ມີຢູ່ ທາງອ້າຍເພິ່ນມີຢູ່. ຄຳວ່າມີລະ ລົບກວນຂໍທາງອ້າຍເພິ່ນນັ້ນເດີ ຂໍອັນວ່າ QR ນຳເພິ່ນ ແລ້ວເຈົ້າສົ່ງມາໃຫ້ອ້າຍເດີ. ອ້າວ ເນາະ ພີ່ນ້ອງ ໜ້າດຳຄຳຄຽດແດ່ໜ້ອຍໜຶ່ງ ທາງບໍ່ຕູນກໍໄດ້ ຄົນດຳຕົວໃດແຮງດຳເນາະ ເມື່ອຍນຳເດ້. ມາ ບາດນີ້ພີ່ນ້ອງມາຕໍ່ກັນເນາະ ພໍດີທາງບໍ່ຕູນກໍໄດ້ນຳຂ່າວເຂົ້າໄປແຈ້ງທາງຄອບຄົວຂອງນ້ອງເພິ່ນ ຫຼືວ່າທາງແມ່ຕູ້ເນາະ ກະໄດ້ໄປບອກທາງແມ່ຕູ້ລາວແລ້ວລະ ວ່າອາການຂອງນ້ອງເພິ່ນກະຢູ່ໃນລະຫວ່າງຄວາມດູແລທາງແພດທາງໝໍເນາະ ກະສຸດຢູ່ນຳແພດນຳໝໍແຫຼະພີ່ນ້ອງ ເພາະວ່າທາງບໍ່ຕູນກະໄດ້ໂທຖາມນ້ອງເພິ່ນຕອນນັ້ນ ກະຍັງລົມກັນກະບໍ່ໄດ້ຫຼາຍດອກ ພໍດີທາງໝໍເພິ່ນມາເຂົ້າເລືອດ ແລ້ວກະເຂົ້າຢາເນາະ ໃສ່ຫືດໃສ່ຢາໃສ່ເລືອດນັ້ນແຫຼະພີ່ນ້ອງ. ຈັກຊິວ່າຈັ່ງໃດ ອາການທາງບໍ່ຕູນກໍບໍ່ຄ່ອຍແນ່ຊັດປານໃດວ່າເປັນຫຍັງ ຄຸຍຄາວດຽວໜຶ່ງເນາະ ເພາະວ່າມື້ວານນີ້ກໍຄືຮູ້ຫັ້ນແຫຼະພີ່ນ້ອງ ມື້ກ່ອນນັ້ນກໍອາການເພິ່ນວ່າເປັນຮອບເດືອນວ່າຊັ້ນຫັ້ນນະ ກໍຊິວ່ານີ້ທາງບໍ່ຕູນກໍເລີຍບໍ່ຢາກບົນທາງນ້ອງເພິ່ນ ກໍບໍ່ຄິດວ່າມັນຊິໜັກຂະໜາດນີ້ຫັ້ນນະ ກໍຊິວ່ານີ້. ເອົາ ກໍພໍດີມີທາງອ້າຍໃຫຍ່ໃຈດີເນາະ ຢູ່ທາງຝັ່ງໄທ ທາງອ້າຍໂຈ້ບໍພີ່ນ້ອງ ອ້າຍລາວກໍໃຫ້ທາງບໍ່ຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ ທີ່ອ້າຍລາວໄດ້ຝາກເງິນມາໃຫ້ທາງລຸງໜວດຊື້ໄກ່ນັ້ນແຫຼະ ຊື້ໄກ່ລ້ຽງໄກ່ຫຍັງນະພີ່ນ້ອງ. ແລ້ວພໍດີທາງອ້າຍລາວກໍໄດ້ຝາກເງິນມາໃຫ້ທາງບໍ່ຕູນ ໃຫ້ບໍ່ຕູນນັ້ນຝາກໃຫ້ທາງນ້ອງພອນຄຳ ພໍດີຊ່ອຍຄ່າຢາກຄ່າກິນຄ່າຫືດຄ່າຢານີ້ແຫຼະພີ່ນ້ອງ. ທາງອ້າຍລາວກໍໄດ້ສົ່ງມາໃຫ້ທາງບໍ່ຕູນກໍເປັນຈຳນວນເງິນ 2,000 ບາດເນາະ ທາງບໍ່ຕູນກໍໄດ້ຝາກໃຫ້ທາງນ້ອງຕ້າເພິ່ນເປັນທີ່ຮຽບຮ້ອຍແລ້ວ ນ້ອງຕ້າເຮົານີ້ ແລ້ວກໍໃຫ້ນ້ອງເພິ່ນແລກເປັນເງິນກີບ ແລ້ວກໍໂອນໃສ່ບັນຊີກີບທາງຂອງບໍ່ຕູນ ແລ້ວບໍ່ຕູນຊິສົ່ງຕໍ່ບາດນີ້ຫັ້ນນະເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນຕອນຍາມແລງໆ ຄ່ອຍຄ່ຳລົງແລງ ຂີ້ຕາເວັນແລງຊິລັບຂອບຟ້າແລ້ວບາດນີ້ ພາບກໍຊິບໍ່ແຈ້ງຫູແຈ້ງຕາພໍປານໃດເນາະ. ເອົາ ພໍດີທາງບໍ່ຕູນກໍຊິໄດ້ໂທຖາມຂ່າວທາງນ້ອງເພິ່ນກ່ອນ ວ່າເປັນຈັ່ງໃດແດ່ຫັ້ນນະພີ່ນ້ອງ ອາການຂອງ ໂດຍ ເອື້ອຍ ວ່າຈັ່ງໃດເນາະ? ໄປຖາມກ່ອນ ຖາມໄປ ເອົາ ພີ່ນ້ອງເອີຍ ພໍດີທາງເອື້ອຍລາວມາແປັບໜຶ່ງ ມາຕໍ່ກັນບາດນີ້ພີ່ນ້ອງເອີຍ ຂັດໜ້ອຍໜຶ່ງເນາະ ພໍດີທາງເອື້ອຍເຈົ້າຂອງຫ້ອງລາວຫາທາງບໍ່ຕູນໂອນເງິນໃຫ້ວ່າຊັ້ນ ກະແລ້ວເປັນທີ່ຮຽບຮ້ອຍແລ້ວລະ ດຽວທາງບໍ່ຕູນຊິໂທຖາມທາງນ້ອງພອນຄຳອີກຄັ້ງໜຶ່ງພີ່ນ້ອງເນາະ ວ່າເປັນຈັ່ງໃດແດ່ ອາການເພິ່ນ. ນີ້ແຫຼະ ບັດຍາມຊິເຈັບຊິເປັນບໍ່ໄດ້ຍາກເນາະພີ່ນ້ອງ ກະບໍ່ຮູ້ວ່າຕິດບໍ່ລະບຸນີ້ ສາຍສັກບົງສັກແບັດກະໄດ້ຖືໄປຢູ່ບໍ່ເນາະ ຫຼືວ່າຈັ່ງໃດ? ໂດຍ ໂດຍນ້ອງ ເປັນຈັ່ງໃດແດ່ລະ? ກໍໄຄແດ່ແລ້ວ. ອາການຄືອັນໃດ? ໂດຍ. ອັນວ່າ ໃຊ້ເບິ່ງຫັ້ນ ເປີດກ້ອງໃຫ້ອ້າຍເບິ່ງດູຫາ. ປ້າ ໜ້າເຫຼືອງຈອດລອດຢູ່ບາດນີ້. ຈັກແມ່ນຄົນໃດຄົນປ່ວຍບາດນີ້ ພໍໆກັນ. ໂອ້ຍ ໃສ່ເບິ່ງຫັ້ນ ເປັນຈັ່ງໃດລະ? ສະບາຍດີ. ສະບາຍດີ. ເມື່ອຍ ເມື່ອຍບໍ່? ໂດຍ. ພໍດີທາງອ້າຍອັດຄລິບຢູ່ເດີ ສະບາຍດີພີ່ນ້ອງແດ່ເດີ. ໂດຍ ສະບາຍດີເດີ. ໂດຍ. ກິນເຂົ້າກິນນ້ຳແດ່ບໍ່ ຫຼືວ່າຈັ່ງໃດ? ກິນແລ້ວ ກິນເຂົ້າກັບຊີອິ້ວ. ເຂົ້າກັບຊີອິ້ວ ຊີອິ້ວດຳແມ່ນບໍ່? ໂດຍ ໂດຍ. ເຂົ້າເຈົ້ານະ. ໂດຍ. ແລ້ວບັດນີ້ລະດີຂຶ້ນກວ່າເກົ່າວ່າຕິ? ໂດຍ. ໄຄຢູ່ຊັ້ນ ຄຳວ່າແນວນັ້ນ ພໍດີທາງອ້າຍກໍວ່າຢ້ານມັນບໍ່ໄຄຂຶ້ນຫັ້ນແຫຼະ ຢ້ານວ່າເປັນອີ່ຫຍັງໄປຫຼາຍກວ່າຫັ້ນອີກ. ຄ່າໃຊ້ຈ່າຍເບິດເທົ່າໃດແລ້ວ? ບິນອີ່ຫຍັງໄດ້ເກັບໄວ້ຢູ່ບໍ່? ເກັບໄວ້ເດີ ບິນ. ບໍ່ເປັນເກັບ. ອ້າວ ເວລາເຮົາໄປຈ່າຍເງິນຈ່າຍຄຳກໍຂໍນຳເພິ່ນຫັ້ນເດ້ນ້ອງ ຂໍບິນຈ່າຍເງິນແດ່ເດີ ວ່າແນວນີ້. ອັນທາງນ້ອງພອນຄຳກໍຈະຈ່າຍໄປມື້ຄືນນີ້ ກໍບໍ່ຮູ້ຈັກວ່າຈົດຫຼືບໍ່ຈົດ. ເປັນຈົດ. ບໍ່ ຂໍນຳເພິ່ນນັ້ນແຫຼະວ່າມັນ ຂໍບິນຈ່າຍເງິນແດ່ວ່າແນວນີ້ ເພິ່ນກໍຊິເອົາໃຫ້ຢູ່ດອກ. ຖ້າບໍ່ຈົດ. ເບິດໄປເທົ່າໃດແລ້ວ ໄດ້ຮູ້ຢູ່ບໍ່? ຮະ? ເບິດເທົ່າໃດລະ? ໂດຍ ສະບາຍດີ. ເບິດ 3 ລ້ານ. ເບິດໄປ 3 ລ້ານປາຍແຫຼະ. ປາດໂທ້ ແນວນັ້ນແຫຼະ ຄຳໄດ້ເຂົ້າໂຮງໝໍແລ້ວ ມັນກໍຄ່າໃຊ້ຈ່າຍ. ແລ້ວບັດນີ້ທາງໝໍເພິ່ນວ່າແນວໃດຊັ້ນ? ເພິ່ນໃຫ້ອອກມື້ໃດຊັ້ນນາງ? ອອກ 4 ມື້ເພິ່ນຈັ່ງເອົາ. ຮະ? ແຕ່ວ່າ 4 ມື້ຈັ່ງເອົາ. ທາງໝໍເພິ່ນກຳນົດໃຫ້ນັ້ນບໍ່? ໂດຍ. ປະມານ 4 ມື້. ແລ້ວມື້ນີ້ພາກັນລົງໄປນັ້ນ ເສື້ອຜ້າໜ້າແພໄດ້ອັນຫຍັງໄດ້ຖືໄປຢູ່ບໍ່? ສາຍສະບົງສາກແບັດນະ ບັດນັ້ນ ບໍ່ໄດ້ຖືນະ. ບັດນັ້ນວ່າແບັດເບິດ ເອົາໃສສາກນັ້ນນະ? ຢືມເຂົາເຈົ້າ. ໂອ້ຍເນາະ ພໍດີທາງອ້າຍກໍໄດ້ເຂົ້າໄປຊື້ສີເຂົ້າໄປໃຫ້ທາງແມ່ຕູ້ເພິ່ນ ແລ້ວກໍເລີຍນຳຂ່າວໄປບອກລາວຫັ້ນແຫຼະ. ໂດຍ ຂອບໃຈອ້າຍຫຼາຍໆເດີ. ກໍ ໂອ້ຍ ສາທຸແຫຼະ ລາວວ່າ ກໍວ່ານັ້ນກໍ ແມ່ຕູ້ເອີຍ ວ່າເຮັດຈັ່ງໃດມັນກໍສຸດຍອດນຳແພດນຳໝໍຫັ້ນແຫຼະວ່າ ບໍ່ຕ້ອງຫ່ວງເດີວ່າ. ຈັກຊິວ່າແນວໃດ ທາງອ້າຍກໍໄດ້ ມືດແລ້ວພີ່ນ້ອງເອີຍ ໂອ້ຍ ຄ່ຳມາແລ້ວ. ອັນວ່າຄືຈັ່ງຊີ້ລະເອີຍ ເຈົ້າຢູ່ໃກ້ໃຜແດ່ນັ້ນ? ຫຼາຍຄົນຢູ່. ອັນວ່າທັງອັນວ່າອ້າຍຢາກຝາກໃຫ້ເຈົ້າຖາມເບິ່ງວ່າເພິ່ນນັ້ນ ມີ QR ຢູ່ບໍ່ ແລະເພິ່ນພໍມີເງິນສົດຢູ່ບໍ່ ປະມານຈັກລ້ານໜ້ອຍໆ ພໍດີທາງອ້າຍຊິຝາກເງິນເຂົ້າໄປໃຫ້ ຖາມເພິ່ນເບິ່ງດູຫາ. ຖາມໃຜກໍໄດ້ຢູ່ໃນຫັ້ນ ຖ້າວ່າເພິ່ນມີເງິນສົດກໍໃຫ້ເພິ່ນເອົາໃຫ້ໂລດ ດຽວສົ່ງ QR ຂອງເພິ່ນມາໃຫ້ອ້າຍ ແລ້ວອ້າຍຊິໂອນເງິນເຂົ້າໄປໃຫ້. ເລກບັນຊີນັ້ນ QR ນັ້ນ ສົ່ງມາໃຫ້ອ້າຍ ດຽວອ້າຍຊິໂອນເງິນເຂົ້າໄປໃຫ້. ມີຢູ່ ມີຢູ່ ທາງອ້າຍເພິ່ນມີຢູ່. ຄຳວ່າມີລະ ລົບກວນຂໍທາງອ້າຍເພິ່ນນັ້ນເດີ ຂໍອັນວ່າ QR ນຳເພິ່ນ ແລະເຈົ້າສົ່ງມາໃຫ້ອ້າຍເດີ. ລົມແລ້ວ ລົມກ່ອນ ລົມແລ້ວສົ່ງນຳລາວກໍໄດ້. ບໍ່ ພໍດີທາງ ເອົາອັນວ່າວາງກ່ອນກໍໄດ້ ພໍດີທາງອ້າຍອັດຄລິບຢູ່ ກໍຊິໄດ້ໃຫ້ນ້ອງຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນ. ດຽວເອົານຳອ້າຍເພິ່ນກ່ອນກໍໄດ້ ສົ່ງມາໃຫ້ອ້າຍກ່ອນກໍໄດ້. ໂອເຄ ໂອເຄ ເອົາແລ້ວສົ່ງມາໃຫ້ອ້າຍເດີ. ໂດຍ. ໂອເຄ ເອົາ ມັນບໍ່ຍາກດອກພີ່ນ້ອງເອີຍ ຄຳວ່າຢູ່ໃນລາວເຮົາ ບ່າວຕູນກໍໃຫ້ທາງນ້ອງຕ້າແລກເປັນເງິນກີບມາໄວ້ໃຫ້ແຫຼະ ແລ້ວກໍບ່າວຕູນກໍຊິສົ່ງຕໍ່ບາດນີ້ເນາະ. ມັນກໍຈັ່ງຊີ້ແຫຼະ ແຕ່ລະຄັ້ງນະພີ່ນ້ອງ ບໍ່ວ່າຊິເປັນຜູ້ໃຫຍ່ທ່ານໃດກໍຄືກັນເນາະ ຖ້າຫາກເພິ່ນຝາກມາແຕ່ຝັ່ງໄທ ເຂົ້າບັນຊີໄທບ່າວຕູນ ແລະບ່າວຕູນກໍຕ້ອງໄປໂອນອອກ ໄປໂອນອອກຢູ່ຮ້ານຄ້າ ຫຼືວ່າສົ່ງໃຫ້ນ້ອງຕ້າເພິ່ນໂອນອອກມາ ຫຼືວ່າດຶງອອກມາໃຫ້ຫັ້ນນະພີ່ນ້ອງ ເອົາເງິນອອກມາ ແລ້ວກໍຊິເສຍຄ່າທຳນຽມຫັ້ນແຫຼະເນາະ. ພໍດີຍັງດີຕົງທີ່ວ່າຮ້ານສາວນ້ອຍເຮົາເນາະ ເຈ້ນ້ອຍຢູ່ເຊໂນເຮົາຫັ້ນແຫຼະ ຖືວ່າທັງສາວນ້ອຍລາວກະເປັນກັນເອງ. ຖ້າຫາກວ່າຜູ້ໃຫຍ່ເພິ່ນຝາກເງິນມາເຂົ້າບັນຊີບ່າວຕູນ ບ່າວຕູນກະສົ່ງຕໍ່ ແລ້ວກະສົ່ງສະລິບເງິນໄປໃຫ້ນ້ອງເພິ່ນ. ນ້ອງຕ້າກະແມ່ນເຮົາຊິເອົາເງິນກີບຫຼືບາດ ກະແມ່ນ ຖ້າສົມມຸດວ່າເຮົາເອົາເງິນກີບ ໃຫ້ນ້ອງເພິ່ນແລກໃຫ້ເປັນກີບ ແລ້ວກະໃຫ້ນ້ອງເພິ່ນໂອນເຂົ້າບັນຊີມາຈັ່ງຊີ້ນະພີ່ນ້ອງ ສະດວກສະບາຍຢູ່ເນາະ. ຖ້າເປັນບາງຮ້ານນີ້ ຖ້າເປັນບາງຮ້ານນີ້ ຕ້ອງໄປຍື່ນເອົາດ້ວຍຕົວເອງຫັ້ນນະພີ່ນ້ອງເອີຍ ຕ້ອງໄປດ້ວຍຕົວເອງ ແລ້ວກໍຍື່ນສົ່ງສະລິບໃຫ້ເພິ່ນເບິ່ງວ່າຈຳນວນເງິນເທົ່ານັ້ນເທົ່ານີ້ເທົ່າໃດຫັ້ນນະ. ບາງເທື່ອເພິ່ນບໍ່ເຊື່ອເດ້. ອັນນີ້ຍັງດີແຕ່ວ່າທາງຮ້ານສາວນ້ອຍລາວແບບອຳນວຍຄວາມສະດວກໃຫ້. ບາງເທື່ອຄືຈັ່ງຊີ້ແຫຼະ ພີ່ນ້ອງເພິ່ນຝາກເງິນມາແລ້ວ ບ່າວຕູນບໍ່ໄດ້ຢູ່ບ້ານນະ ແລ້ວກະມີແຕ່ໂທຫາ ແລ້ວກະແມ່ນໂອນຜ່ານຈັ່ງຊີ້ແຫຼະ ກະສະດວກສະບາຍງ່າຍຂຶ້ນແດ່ເນາະ. ເອົ້າ ມືດເລີຍບາດນີ້ ເບິ່ງ ບ່າວຕູນຂໍອະນຸຍາດເປີດໄຟກ່ອນ ຊິໄດ້ແຈ້ງໆແດ່ໜ້ອຍໜຶ່ງ. ດຽວບ່າວຕູນຊິໂອນເງິນໃຫ້ທາງນ້ອງເພິ່ນກ່ອນ ແຕ່ຢູ່ໃນອີກເຄື່ອງໜຶ່ງນະພີ່ນ້ອງເອີຍເນາະ. ແຕ່ຖ້ານ້ອງເພິ່ນອັນສົ່ງ QR ມາກ່ອນ ຍັງດີແຕ່ວ່າຜູ້ຄົນເພິ່ນໄປເຝົ້າຍາດກັນຢູ່ໃນຫັ້ນກະ ເພິ່ນກະຍັງດີແຕ່ວ່າເພິ່ນມີຫັ້ນນະພີ່ນ້ອງ. ຄືວ່າຈັ່ງໃດເນາະ. ດຽວເບິ່ງກ່ອນ ຍັງບໍ່ເຫັນສົ່ງມາຢູ່. ໂອເຄ ພີ່ນ້ອງເອີຍ ດຽວບ່າວຕູນຊິໂອນເງິນໃຫ້ເພິ່ນກ່ອນ. ແປັບໜຶ່ງພີ່ນ້ອງເອີຍ. ມາ ບາດນີ້ຊິມືດໆແດ່ແຫຼະ ມືດເຂົ້າ ມືດເຂົ້າແລ້ວບາດນີ້. ເບິ່ງ ບ່າວຕູນຊິໂອນໃຫ້ ທະນາຄານການຄ້າ. ນ້ອງເພິ່ນແລກໃຫ້ໄດ້ຢູ່ 1 ລ້ານກັບ ເທົ່າໃດນີ້ 330,000 ບໍ່ພີ່ນ້ອງ? ເບິ່ງບ່າວຕູນໄລ່ນຳກັນ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ໂອເຄ. 2,000 ບາດ. 1,300,000 1,300,000. ໂອເຄ ຖືກຕ້ອງ. ຮຽບຮ້ອຍພີ່ນ້ອງເອີຍເນາະ ບ່າວຕູນກໍສົ່ງໃຫ້ລະ ຊິລາງໆແດ່ໜ້ອຍໜຶ່ງ ເບິ່ງບ່າວຕູນສົ່ງຮູບໃຫ້ກ່ອນ. ແມ່ນຫຍັງກໍບໍ່ໄດ້ຖືໄປ. ໃຊ່ເຮີ້ຍ ບາດນີ້ຄືສະໝ້ອຍຢູ່ ແມ່ນແບັດເບິດແລ້ວປະຈັກ. ບ່າວຕູນກໍບໍ່ໄດ້ລົງໄປພີ່ນ້ອງເອີຍເນາະ ເກັບການເກັບງານພີ້ແດ່ ຕຽມເຄື່ອງເຂົ້າໄປໃຫ້ຊ່າງ. ໃຊ່ເດ ບາດນີ້ພີ່ນ້ອງ ແບັດເບິດບໍ່ເນາະ? ປາດໂທ້ ເຜີເພິ່ນສັນຍານເພິ່ນຊິຕິດ. ເຫັນບໍ່ລະ? ໂດຍ. ເອົາເປີດກ້ອງເບິ່ງດູຫາ. ໃຫ້ເປີດປະແຈໃຫ້. ເພິ່ນໃຫ້ແລ້ວ ເອົາອັນວ່າອັນນີ້ໃຫ້ເພິ່ນເບິ່ງດູ. ເອົາສະລິບເງິນທີ່ອ້າຍສົ່ງໄປໃຫ້ຫັ້ນເດ້ ບໍ່ເຫັນບໍ່? ເຈົ້າ ເຈົ້າ. ເອົາໃຫ້ເພິ່ນເບິ່ງເບິ່ງດູ. ໂດຍ. ເຫັນ ໃຫ້ເພິ່ນເບິ່ງເບິ່ງກ່ອນ. ຈັກຊິແມ່ນສັນຍານທາງໃດບາດ ສັນຍານທາງບ່າວຕູນບໍ່ເນາະ? ບໍ່ ສັນຍານທາງນ້ອງເອງ ທາງນ້ອງກໍໂທເຫັນແລ້ວວ່າ. ບໍ່ຕ້ອງສົ່ງມາໃຫ້ອ້າຍ ໂຕເອົາສະລິບເງິນທີ່ອ້າຍສົ່ງໄປໃຫ້ນັ້ນ ໄປໃຫ້ທາງຜູ້ເຈົ້າຊິເອົາເງິນນັ້ນ. ຜູ້ເພິ່ນຊິເອົາເງິນໃຫ້ເຈົ້ານັ້ນ ເອົາໃຫ້ເພິ່ນເບິ່ງ ຢ້ານເພິ່ນບໍ່ເຊື່ອ. ໂອ້ຍ ຊິສົ່ງມາໃຫ້ອ້າຍໄປສັງ ອ້າຍສົ່ງໄປໃຫ້ແລ້ວ. ເມື່ອຍນຳເດ. ເອົາສະລິບເງິນທີ່ອ້າຍໂອນໄປເມື່ອກີ້ນີ້ ສົ່ງອັນ ເອົາໃຫ້ເພິ່ນເບິ່ງວ່າ ໂອນເຂົ້າແລ້ວເດີນັ້ນ. ສັນຍານກໍບໍ່ຄ່ອຍດີປານໃດເນາະ. ມືດເຂົ້າ ມືດເຂົ້າລະບາດນີ້ພີ່ນ້ອງເອີຍ. ໃສ? ໂອ້ຍ ສັນຍານກໍໄດ້ໝຸ່ນຕິວໆຢູ່ນີ້ ຈັ່ງແມ່ນຍາກແທ້ໆ. ເບິ່ງ ໄດ້ແລ້ວບໍ່? ໄດ້ແລ້ວ. ໂດຍ ໂດຍ. ໄດ້ແລ້ວບໍ່? ເພິ່ນອັນ ໃຫ້ເພິ່ນເບິ່ງແລ້ວ. ໄດ້ແລ້ວ ໄດ້ແລ້ວ. ໂອເຄ ເອົາ ກໍມີແຕ່ວ່າ ອັນນີ້ເດີ ຟັງເດີ ອັນໄປນັ່ງຄຽງຂ້າງກັນກັບເອື້ອຍເຈົ້ານັ້ນໄປ. ອ້າວ ເຈົ້າ ອັນນັ້ນ ພາກັນນັ່ງຄຽງຂ້າງກັນແດ່ ດຽວອ້າຍຊິບອກທາງຜູ້ໃຫຍ່ເພິ່ນ. ບໍ່ເປັນໃດ. ຮະ? ບໍ່ເປັນລູກນັ່ງ. ບໍ່ຕ້ອງນັ່ງໃຫ້ເນາະ ໃຫ້ກືນະນອນໂຕ ແລ້ວກໍໄປຢືນຄຽງຂ້າງແດ່ ອັນນັ້ນກັນແຫຼະ. ນັ້ນແຫຼະ ກໍມີແຕ່ວ່າຟັງເດີ ອ້າຍຊິເວົ້າເດີ ເປັນເງິນທາງ ໂດຍ ຜູ້ໃຫຍ່ໃຈດີຢູ່ຝັ່ງໄທເດີ ທາງອ້າຍ ຜູ້ເພິ່ນຊື້ໄກ່ໃຫ້ເຈົ້າລ້ຽງຫັ້ນເດີ ອ້າຍຫຍັງ ອ້າຍໂຈ້ບໍ? ໂດຍ. ທີ່ເພິ່ນຊົດຊ່ອຍມາ ກໍມີແຕ່ວ່າຢາກໃຫ້ນ້ອງເດີ ນົບມືຂອບບຸນຂອບຄຸນທາງອ້າຍລາວແດ່ເດີ. ເອົາ ໃຫ້ໃຜຈັບກໍໄດ້ນັ້ນ ກ້ອງນັ້ນ. ເອົາ ຈັບໃຫ້ມັນເຫັນທັງນຳກັນທັງສອງນັ້ນ. ໂອເຄ ໂອເຄ ນັ້ນແຫຼະ. ໂອ້ຍເນາະ. ຂໍຂອບຄຸນຂອບໃຈຫຼາຍໆເດີ ໃຫ້ເຈົ້າຊ່ວຍເຮົາ ຂໍໃຫ້ຫາຍດີ ສຸຂະພາບແຂງແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ ສາທຸ. ເອົາ ກໍຖືວ່າເອົາໄວ້ໃຊ້ໄວ້ສອຍ ໄວ້ຈ່າຍຄ່າຫືດຄ່າຢານັ້ນເດີ. ໂດຍ. ຈັ່ງໃດກໍໃຫ້ເຊົາໄວໆ ຫຼືຄືເດີ. ໂດຍ ຂອບໃຈຫຼາຍໆ ອ້າຍເດີ. ໂດຍ ໂພດໂພເນາະ ບັດຊິເປັນ ມື້ວານຄືຈັ່ງວ່າຖາມຢູ່ ກໍເລີຍ ອ້າຍກໍເລີຍບໍ່ໄດ້ກວນແຫຼະເນາະ ກໍເຂົ້າໃຈຢູ່ວ່າໃນຮອບເດືອນຂອງຜູ້ຍິງຊັ້ນດອກວ່າ ອ້າຍກໍບໍ່ໄດ້ວົນເລີຍແຫຼະ ກໍຊິວ່ານັ້ນນະ. ຈົນຢາກຕາຍຕິຄື? ຮະ? ຈົນຢາກຕາຍຕິ? ແມ່ນ. ເຈັບແຮງ. ຍັງໜ້ອຍດຽວຂາດໃຈ ຍັງໜ້ອຍ ຍັງເປີເຊັນໜຶ່ງ. ໂອ້ຍ ຍັງເປີເຊັນໜຶ່ງນະ ເກືອບຂາດບໍ່? ແມ່ນ. ຄຳບໍ່ຂາດເກືອບຍັງຂາດຢູ່ເນາະ. ແມ່ນ ຫົວບິດໄຕບິດເໜືອອອກມາຄຶ່ງຢູ່. ໂອ້ຍ ຕາຍແລ້ວ ເອົາ ເຊົາໄວໆ FC ເພິ່ນກໍເປັນຫ່ວງຢູ່. ໂດຍ ຂອບໃຈຫຼາຍໆ ອ້າຍເດີ. ໂດຍ ໂດຍ ນີ້ແຫຼະ ທາງອ້າຍກໍເຮັດໃດກໍຊ່ອຍໄດ້ຊ່ຳນີ້ແຫຼະ ຊ່ອຍໄດ້ຊ່ຳຊ່ອຍນີ້ແຫຼະ. ໂດຍ. ຜູ້ຢູ່ກໍຟັງເບິ່ງລຸງໜວດ ຖ້າວ່າມື້ອື່ນລາວເຄຍວຽກເຄຍງານລາວແລ້ວ ກໍຄຳວ່ານັ້ນລາວຊິລົງໄປເບິ່ງນຳວ່າຊັ້ນ. ທາງອ້າຍກໍເລີຍ ໂດຍ ຈັດຕຽມເຄື່ອງນີ້ແຫຼະວ່າ ອັນນີ້ແຫຼະ ຊື້ສີຊື້ຫຍັງກໍໃຫ້ອ້າຍຊ່າງລາວ. ມື້ອື່ນຄືຟັງກ່ອນ ຖ້າແບບວ່າໄຂ້ແນ່ນອນກໍໜ້າຈະອອກ ເພາະວ່າຢູ່ບ້ານກໍບໍ່ມີຈ່າຍຄ່າຢາ. ແຕ່ວ່າໃນການຈ່າຍເງິນຈ່າຍຄຳກໍຄືເວົ້າຫັ້ນແຫຼະ ເພື່ອເຮົາຊິໄດ້ມາສະຫຼຸບເບິ່ງວ່າມັນເສຍຄ່າໃຊ້ຈ່າຍເທົ່າໃດ ກໍຢ່າລືມຂໍໃບບິນເພິ່ນນຳແດ່ເດີ ຈ່າຍເງິນຈ່າຍຄຳນັ້ນນະ. ໂດຍ. ອ້າຍຊິບອກໃຫ້ເດີ ອ້າຍຂໍຢ່າງດຽວ ຢ່າປາກໜັກ. ຮະ? ຢ່າປາກໜັກ ຮູ້ບໍ່ປາກໜັກແບບໃດ? ຖ້າວ່າບໍ່ ປາກໜັກແບບໃດ? ຖ້າຫາກວ່າບໍ່ເປັນບໍ່ຈັກ ລະໃຫ້ຖາມເດີ ຖາມຄົນຢູ່ຫັ້ນກໍໄດ້ ຖາມແພດຖາມໝໍ ຖາມເພິ່ນບອກ ລາງເທື່ອໄປຍື່ນຫັ້ນຍື່ນນີ້ ໄປຫັ້ນໄປນີ້ ເຮົາ ຄຳວ່າເຮົາບໍ່ຈັກແລ້ວບໍ່ຖາມ ມັນຍັງບໍ່ຮູ້ແລ້ວບໍ? ໂດຍ. ບໍ່ເປັນລະໃຫ້ຖາມ ວ່າເຮົາໄປໃສ ໄປຍື່ນຢູ່ໃສ ໂນ່ນນີ້ນັ້ນ. ເອົາ ໂອເຄ ຊັ້ນ ມີແຕ່ວ່າເປັນຈັ່ງໃດກະນີ້ລະ ໃຫ້ໂທມາທາງເຟສອ້າຍກະໄດ້ເດີ ສົ່ງຂ່າວທາງນີ້ເດີ. ໂດຍ. ເອົາ ຈັ່ງໃດກະໃຫ້ເຊົາໄວໆ. ໂດຍ. ດຽວອ້າຍຊິເມືອຈ່າວຂາຍແບ້ ດຽວຊິເມືອຈ່າວຂາຍແບ້ໂຕເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາໆ ໂອເຄ ເຊົາໄວ ໆ. ໂດຍ. ເອົາ ພີ່ນ້ອງເນາະ ມືດແລ້ວບາດນີ້ ພາບກໍບໍ່ງາມຫູງາມຕາແລ້ວບາດນີ້. ເອົາ ກໍຖືວ່າໄດ້ຖາມຂ່າວອາການນ້ອງເພິ່ນລ່າສຸດເນາະ ກໍຖືວ່າໄດ້ເຕີມພືດເຕີມຢາເຕີມເລືອດ ກໍຖືວ່າດີຂຶ້ນແດ່ແລ້ວວ່າຊັ້ນ. ໂອ້ຍ ດີອົກດີໃຈນຳຫຼາຍໆ ຫາກແຕ່ວ່າທາງໝໍເພິ່ນກໍຍັງບໍ່ທັນໃຫ້ອອກດອກພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດ ທາງບໍ່ຕູນກໍຍັງບໍ່ຮູ້ຂໍ້ມູນແນ່ຊັດເນາະ ວ່ານ້ອງເພິ່ນເປັນໂລກຫຍັງ ທາງບໍ່ຕູນກໍຍັງບໍ່ຈັກໂຕນີ້. ເພາະສະນັ້ນແລ້ວ ນ້ອງເພິ່ນດີເຊົາກ່ອນ ດຽວທາງບໍ່ຕູນກໍຊິໄດ້ຖາມເບິ່ງວ່ານ້ອງເພິ່ນເປັນຫຍັງຫັ້ນນະເນາະ. ເອົາ ກ່ອນອື່ນທາງບໍ່ຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໂຈ້ເນາະ ຢູ່ທາງຝັ່ງໄທ ທີ່ມີນ້ຳຈິດນ້ຳໃຈບິແບ່ງຊົດຊ່ອຍທາງນ້ອງພອນຄຳ ລາພອນເພິ່ນທັງສອງ ກໍຂໍໃຫ້ທາງອ້າຍຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີອ້າຍເດີ. ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ປາດຖະໜາສິ່ງໃດກໍຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ແລະ ຂໍໃຫ້ອາຍຸໝັ້ນຂວັນຍືນເດີອ້າຍເດີເນາະ ພ້ອມຄອບພ້ອມຄົວ ສາທຸເດີເນາະ. ເອົາ ກໍຖືວ່າທາງບໍ່ຕູນກໍໄດ້ທຳໜ້າທີ່ຂອງບໍ່ຕູນແລ້ວເສັດສິ້ນເປັນທີ່ຮຽບຮ້ອຍ ແລະ ເປັນສະພານບຸນໃຫ້ກັບທາງອ້າຍລາວເນາະ. ກໍກ່ອນອື່ນຂາດບໍ່ໄດ້ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງ FC ເບິດສູ່ຄູ່ສູ່ຄົນ ແລະ ທີ່ໄດ້ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ ແລະ ຄອຍເປັນກຳລັງແຮງໃຈໃຫ້ກັບບໍ່ຕູນໂດຍຕະຫຼອດມາ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ບໍ່ຕູນລາແລ້ວ ຫາພັກຜ່ອນ ກິນເຂົ້າກິນນ້ຳ ອາບນ້ຳອາບໃນ ພັກຜ່ອນຢ່ອນກາຍກ່ອນບາດນີ້ເນາະ. ຢູ່ດີມີແຮງ ເຈີກັນຄລິບໜ້າເດີພີ່ນ້ອງເດີ. ສຳບາຍດີເດີພີ່ນ້ອງ ໄປ.